ທ່ານຜູ້ຊົມ, ເຂົ້າມາສູ່ໄລຍະທີສອງ ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້ ລະບົບທາງເດີນຫາຍໃຈ, ເຊິ່ງມີຄວາມສຳຄັນຫຼາຍຕໍ່ຮ່າງກາຍຂອງຄົນເຮົາ. ຜູ້ທີ່ມາສົນທະນາໃນມື້ນີ້ ແມ່ຄູນດີ ຈັນທະຈັກ ເຊັ່ນເຄີຍ. ສະບາຍດີແມ່. ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ມື້ນີ້ເພາະວ່າຫົວຂໍ້ທີ່ເຮົາສົນທະນາໃນມື້ນີ້ເນາະ ມີຄວາມສຳຄັນຫຼາຍ ຄືເປັນລະບົບຫາຍໃຈ. ໂດຍ ຢາກໃຫ້ແມ່ເວົ້າອະທິບາຍໃຫ້ທ່ານຜູ້ຊົມໃຫ້ຮັບຊາບເຈົ້າ. ໂດຍ ຖືກຕ້ອງແລ້ວເນາະ. ມື້ນີ້ພວກເຮົາຈະເວົ້າກ່ຽວກັບລະບົບທາງເດີນຫາຍໃຈ ຖືວ່າເປັນລະບົບທີ່ສຳຄັນສົມຄວນເນາະ ໂດຍ ຢູ່ໃນຮ່າງກາຍຂອງພວກເຮົານີ້. ຖ້າວ່າຂາດລະບົບນີ້ ຖືວ່າໄປບໍ່ໄດ້ແລ້ວ. ໂດຍ ໄປບໍ່ໄດ້ແລ້ວ. ເພາະວ່າຫຍັງ? ອັນນີ້ຄືເວົ້າເລື່ອງອົກຊີເຈນ. ໂດຍ ອົກຊີເຈນທີ່ມັນຈະເຂົ້າໄປຫາຮ່າງກາຍຂອງພວກເຮົານີ້ ມັນມີແຕ່ລະບົບທາງດຽວທີ່ຈະສາມາດເຂົ້າໄປຊ່ວຍເຮັດໃຫ້ຮ່າງກາຍຂອງພວກເຮົານີ້ສາມາດມີຊີວິດຢູ່ຕໍ່ໄດ້. ໂດຍ ເນາະ. ຖ້າວ່າເຮົາຂາດອົກຊີເຈນແລ້ວຈະເຮັດໃຫ້ຮ່າງກາຍຂອງພວກເຮົານີ້ມີບັນຫາ ມີບັນຫາໃຫຍ່ເລີຍ. ໂດຍ ເນາະ. ເພາະວ່າຄືສົມມຸດວ່າພວກເຮົາຂາດອາຫານກໍຢູ່ໄດ້ຫຼາຍມື້, ຂາດນ້ຳກໍຢູ່ໄດ້ຫຼາຍມື້, ແຕ່ຂາດອາກາດ, ຂາດອົກຊີເຈນ ຢູ່ບໍ່ໄດ້. ໂດຍ ຮອດ 10 ນາທີ, 20 ນາທີ, ເວົ້າເປັນນາທີເລີຍ. ໂດຍ ເນາະ. ຖ້າວ່າແນວນັ້ນແຫຼະ ຈຶ່ງຄ່ອຍຖືວ່າລະບົບນີ້ນີ້ເປັນລະບົບທີ່ສຳຄັນສົມຄວນເນາະ. ໂດຍ ບັດນີ້ລະບົບທາງເດີນຫາຍໃຈຂອງພວກເຮົານີ້ນະ ມັນມີຫຍັງທີ່ເປັນອະໄວຍະວະທີ່ເຮັດວຽກ ໂດຍ ເປັນຫຼັກຢູ່ໃນລະບົບນີ້. ໂດຍ ເນາະ. ໂດຍ ກໍຄືປອດ, ອັນນີ້ພວກເຮົາກໍໜ້າຈະວາດພາບອອກເນາະ. ໂດຍ ປອດນີ້ເປັນບ່ອນທີ່ພວກເຮົາຫາຍໃຈເຂົ້າ ປອດກໍຈະເຕັມ. ໂດຍ ຫາຍໃຈອອກ ປອດກໍຈະແວບລົງເນາະ. ອັນນີ້ພວກເຮົາກໍຈະຮູ້ສຶກໄດ້. ໂຕນີ້ຢູ່ໃນລະບົບ ຖ້າວ່າເວົ້າຢູ່ໃນລະບົບອັນນ່າ ແພດຂອງຕາເວັນອອກ. ໂດຍ ແພດອົງລວມນະ ເພິ່ນເອີ້ນ. ໂດຍ ໂດຍ ຈະມີປອດ ແລະ ລຳໄສ້ໃຫຍ່ ເປັນອະໄວຍະວະຫຼັກ. ໂດຍ ໃນການເຮັດວຽກຢູ່ໃນລະບົບຫາຍໃຈນີ້. ອັນນີ້ນີ້ຖືວ່າເປັນທາດລົມທີ່ມາສ້າງລະບົບນີ້ໃຫ້ພວກເຮົາ. ໂດຍ ເນາະ. ພວກເຮົາອັນນ່າ ວາດພາບຄືນໜ້ອຍໜຶ່ງ. ໂດຍ ຢູ່ໃນຮ່າງກາຍເຮົາມີທາດດິນ, ນ້ຳ, ໄຟ, ລົມເນາະ. ໂດຍ ແລະ ໂຕທາດລົມນີ້ແຫຼະ ເປັນໂຕສ້າງລະບົບທາງເດີນຫາຍໃຈຂອງພວກເຮົາ. ໂອ້ ແລະ ສະນັ້ນແຫຼະ ບັດນີ້ເວລາທີ່ປອດເຮັດວຽກເນາະ, ປອດນີ້ເປັນໂຕການສຳຄັນຢູ່ໃນລະບົບນີ້ເລີຍ. ໂດຍ ແລ້ວໄປກ່ຽວຂ້ອງກັບ ໄປພົວພັນກັບລຳໄສ້ໃຫຍ່. ໂດຍ ໂດຍ ເນາະ. ປອດນີ້ຈະເປັນຕົວຄວບຄຸມການຫາຍໃຈເນາະ, ເປັນຕົວຄວບຄຸມການຫາຍໃຈ ແລ້ວຄວບຄຸມຜິວໜັງນຳ. ຖ້າວ່າປອດເຮົາບໍ່ສະອາດ, ປອດເຮົາບໍ່ດີ, ຜິວໜັງກໍຈະບໍ່ດີ. ກໍຈະ ບາງເທື່ອເຮົາຈະເຫັນ ມັກເປັນສິວ, ມັກເປັນຝ້າ ຜິວບໍ່ສົດໃສ. ຜິວບໍ່ສົດໃສ ເປັນກະ ແລ້ວບາງຄັ້ງກໍຈະເຫັນເປັນຫຍັງເກາະ ອັນນັ້ນ ຕິ່ງ ເປັນຕິ່ງອອກມານ້ອຍໆ ນ້ອຍໆເນາະ. ອັນນັ້ນກໍຈະເປັນຜົນຈາກປອດບໍ່ສະອາດ. ໂດຍ ເນາະ. ແລ້ວປອດນີ້ເປັນບ່ອນທີ່ຟອກອັນນ່າ ຟອກເລືອດນະ ຟອກເລືອດ ໃຫ້ເລືອດເຮົາໄດ້ຮັບອົກຊີເຈນເນາະ. ໂດຍ ແນວ ຖ້າເຮົາຫວນຄືນເວົ້າກ່ຽວກັບເລື່ອງລະບົບເລືອດເນາະ, ລະບົບເລືອດ ເລືອດກໍຈະເປັນໂຕໄປຮັບເອົາອົກຊີເຈນຢູ່ໃນປອດ. ໂດຍ ໂອ້ ແລ້ວກໍຈະກັບໄປຫາຫົວໃຈ ແລ້ວຫົວໃຈກໍຈະສົ່ງເຂົ້າໄປໃຫ້ລ້ຽງສ່ວນຕ່າງໆຂອງຮ່າງກາຍ ເຮັດໃຫ້ຮ່າງກາຍຂອງເຮົາໄດ້ຮັບອົກຊີເຈນເນາະ. ອັນນີ້ມັນຈະເຮັດໃຫ້ເປັນລະບົບທີ່ສຳຄັນເນາະ. ເພາະວ່າຫຍັງ? ເວລາທີ່ຮ່າງກາຍຂອງພວກເຮົາຫາກຂາດອົກຊີເຈນເນາະ, ຂາດອົກຊີເຈນນີ້ ມັນຈະກໍ່ໃຫ້ເກີດ ພວກເຮົາຈະເຄີຍໄດ້ຍິນດອກວ່າ ຖ້າວ່າຮ່າງກາຍຂອງເຮົາຂາດອົກຊີເຈນຫຼາຍ ເຊວຂອງເຮົາຈະຜິດປົກກະຕິ ກາຍພັນ. ໂດຍ ກາຍພັນ ແລ້ວກາຍໄປເປັນເຊວຂອງມະເຮັງ. ເປັນຫຍັງເຂົາເປັນແນວນັ້ນ? ເພາະວ່າເຊວຂອງເຮົາມັນກໍຕ້ອງການເອົາຕົວລອດເນາະ. ຖ້າວ່າພວກເຮົາຫາກບໍ່ມີອົກຊີເຈນໃຫ້ມັນ ມີແຕ່ອັນນ່າ ພິດ ອາຍພິດ ອາຍເສຍ ອາຍກາສບອນິກ ອີ່ສັງທີ່ມັນເຮັດໃຫ້ຮ່າງກາຍຂອງພວກເຮົາ ເວລາທີ່ພວກເຮົາມີການເຜົາຜານແລ້ວມັນຜະລິດອອກມາ ແລ້ວມັນເຮັດໃຫ້ເລືອດຂອງເຮົາເປັນກົດ ບໍ່ມີອົກຊີເຈນຫຼາຍ ນັ້ນເຊວມັນກໍຢາກຢູ່ລອດ ນັ້ນມັນກໍເລີຍປັບໂຕຂອງມັນກາຍເປັນເຊວຮ້າຍ ເປັນເຊວຂອງມະເຮັງ ແລະມັນເຮັດໃຫ້ຮ່າງກາຍຂອງພວກເຮົານີ້ມີຄວາມຜິດປົກກະຕິ. ໂດຍ ເພິ່ນກໍຈະເອີ້ນວ່າມີເຊວຜິດປົກກະຕິຢູ່ໃນອັນນ່າ ອະໄວຍະວະໃດອະໄວຍະວະໜຶ່ງ ແລ້ວກໍເພິ່ນກໍຈະນັບວ່າພວກເຮົານີ້ເປັນມະເຮັງເນາະ ເພິ່ນກໍຈະບົ່ງອາການຂອງເຮົາວ່າເຮົານີ້ເປັນມະເຮັງ ແຕ່ວ່າກໍແມ່ນເຊວຂອງເຮົານີ້ແຫຼະ. ໂດຍ ແມ່ນເຮົານີ້ແຫຼະສ້າງເອງເນາະ. ໂດຍ ແລ້ວບັນຫາທີ່ມັກເກີດຂຶ້ນກັບລະບົບນີ້ນີ້ນະ ໂດຍ ພວກເຮົາກໍຈະເຫັນບອກວ່າມັກເປັນຫວັດ ເວລາອາກາດປ່ຽນມັກເປັນຫວັດເນາະ. ໂດຍ ໂລກອັກເສບຫຼອດລົມ ເປັນໄອເນາະ ເຈັບຄໍ ຕ່ອມທອນຊິນອັກເສບບໍ. ໂດຍ ເປັນໂລກປັດຈຸບັນນີ້ເລີຍ ໂລກໂຄວິດນີ້. ຖ້າວ່າຫາກພວກເຮົາໄປໃກ້ອາກາດທີ່ບໍ່ດີ ຫຼືວ່າມີຄົນທີ່ເປັນພະຍາດ ໂດຍ ເປັນໂຄວິດ ມີເຊື້ອ ອັນນີ້ກໍຈະເຮັດໃຫ້ພວກເຮົານີ້ມີບັນຫາ ເນາະ. ໂດຍ ໂດຍ ມັກເປັນພູມແພ້ ພູມແພ້ນີ້ ໂດຍ ເຫັນງ່າຍ ເວລາທີ່ພວກເຮົາອັນນ່າ ໄປບ່ອນທີ່ມີຂີ້ຝຸ່ນ ຫຼືວ່າໄປຕະຫຼາດ ໂດຍ ບ່ອນທີ່ມີອີ່ສັງເພິ່ນຂາຍເຄື່ອງແຫ້ງ ແລ້ວມັນມີກິ່ນຂິວໆ ອີ່ສັງນີ້ນະ. ໂດຍ ມັນຈະເຮັດໃຫ້ພວກເຮົາຈາມ ພວກເຮົາອີ່ສັງ ອັນນີ້ແຫຼະເພິ່ນເອີ້ນວ່າມັກເປັນພູມແພ້. ໂດຍ ແລ້ວໜັກໄປກວ່ານັ້ນນະ ຈະເປັນພວກທີ່ວ່າລຳໄສ້ອັກເສບ. ໂອ້ ລຳໄສ້ອັກເສບ ແລ້ວກໍເປັນທ້ອງຜູກ ຄືວ່າແຫຼະ ມີສິວ ມີກະ ມີຜືດ ເຫັນບໍ່? ຄັນ ໂດຍ ໂດຍ ປອດເຮົາມີບັນຫາ ບັນຫາທີ່ມັນເກີດຢູ່ໃນນີ້ ແລະວິທີປ້ອງກັນນີ້ ວິທີປ້ອງກັນ ວິທີຫຼີກລ່ຽງ ເຮັດຈັ່ງໃດເພື່ອໃຫ້ພວກເຮົານີ້ມີປອດທີ່ແຂງແຮງ. ໂດຍ ອັນນ່າ ລະບົບທາງເດີນຫາຍໃຈແຂງແຮງຫັ້ນນະ ພວກເຮົາກໍຈະຕ້ອງໄດ້ຫຼີກລ່ຽງເນາະ ຫຼີກລ່ຽງອາຫານເຢັນ ຢູ່ບ່ອນເຢັນເນາະ ຢູ່ບ່ອນເຢັນ ແລ້ວກໍຫຼີກລ່ຽງຄວັນພິດ ຄວັນພິດ. ໂດຍ ຫຍັງ ສູບຢາ ໄອສູບຢາ ບັນດາຄວັນມົນລະພິດຕ່າງໆ ຄວັນສູບຢາ ແມ່ນເນາະ. ແມ່ນ ພວກເຮົາກໍຈະຕ້ອງໄດ້ຫຼີກລ່ຽງອາກາດທີ່ມີຝຸ່ນ ອັນນ່າ ມີບ່ອນທີ່ເປັນໂຄວິດ ບ່ອນສ່ຽງ ພວກເຮົາກໍຈະຕ້ອງໄດ້ໃສ່ແມສ ໃສ່ແມສ. ໂດຍ ຜູ້ເປັນວັນນະໂລກ ອັນນີ້ກໍເຮົາກໍຕ້ອງໄດ້ປ້ອງກັນເດ້ ວັນນະໂລກນີ້ຕິດຕໍ່ກັນ ຕິດຕໍ່ກັນເນາະ. ຖ້າທີ່ວ່າເຮົາໄປໃກ້ແລ້ວ ມັນຈະສາມາດເຂົ້າມາໃນລົມຫາຍໃຈຂອງເຮົາ. ແມ່ນ ຈະມາທາງອາກາດ ຈະມາທາງຝຸ່ນ ອັນນີ້ຕິດຕໍ່ກັນໄດ້ເນາະ. ໂດຍ ບາດນີ້ເວລາທີ່ພວກເຮົາຈະຕ້ອງຢາກສ້າງລະບົບອັນນ່າ ພູມຄຸ້ມກັນໃຫ້ລະບົບທາງເດີນຫາຍໃຈຂອງພວກເຮົາ ໂດຍ ນີ້ນະ ມັນກໍໄດ້ກັບມາຫາ 5 ອ ຫັ້ນແຫຼະ 5 ອ ອີກຄືເກົ່າ. ໂອ້ໂຫ ແມ່ນ ດັ່ງທີ່ເຮົາໄດ້ສົນທະນາກັນໄປໃນຫົວຂໍ້ທີ່ແລ້ວເນາະ. ແມ່ນ ຫົວຂໍ້ກ່ອນໆ ພຸ້ນແຫຼະ. ໂດຍ ແມ່ນ ໂດຍ ເວລາທີ່ເຮົາຢາກຮັກສາລະບົບ ທຸກລະບົບເນີ້ຍ ມັນຈະກ່ຽວກັບ 5 ອ ນີ້ແຫຼະ 5 ອ ໂຕທີ່ເຮົາເວົ້າຕອນນັ້ນເນາະ. ໂດຍ ພວກເຮົາຈະຕ້ອງໄດ້ກຳໄວ້ໃຫ້ດີເນາະ. ເວລາທີ່ພວກເຮົາຢາກຮັກສາພູມຕ້ານທານທາງເດີນຫາຍໃຈຂອງພວກເຮົາ ພວກເຮົາກໍຈະຕ້ອງໄດ້ມາ ກັບມາຫາ 5 ອ ຄືຕ້ອງມາເບິ່ງອາຫານ ອາຫານການກິນເນາະ ອາຫານການກິນເປັນຈັ່ງໃດ ການຫັດກາຍເປັນຈັ່ງໃດ ການອາລົມເຮົາເປັນຈັ່ງໃດ ມັນໄດ້ກັບມາຫານີ້ໝົດເນາະ. ແລ້ວອາຫານທີ່ຊ່ວຍລະບົບນີ້ເດ ມີຫຍັງແດ່ເນາະ? ກໍ ໂດຍ ໂດຍ ແມ່ນ ມັນຈະມີອາຫານທີ່ ອັນທີ່ວ່າລະ ອາຫານກໍຕ້ອງເປັນພືດເປັນຜັກຫຼາຍໆຫັ້ນແຫຼະເນາະ. ແຕ່ວ່າອາຫານພືດທີ່ມາຊ່ວຍລະບົບນີ້ ສ່ວນໃຫຍ່ກໍຈະເປັນພືດທີ່ມີສີຂາວ. ໂອ້ ມີສີຂາວ ຄືພວກເພິ່ນເອີ້ນຫົວຜັກກາດຂາວບໍ ຫົວຜັກບົ່ວບໍ ຫົວກະຫຼ່ຳບໍ ກະຫຼ່ຳດອກ ມີຖົ່ວຂາວ ເຫັດຫູໜູຂາວ ໝາກແອັບເປິ້ນເນາະ ໝາກສີດາ ກະທຽມ ຂີງ ໝາກສາລີເນາະ. ອັນນີ້ນີ້ເປັນພວກທີ່ວ່າເຮັດໃຫ້ປອດຂອງພວກເຮົາແຂງແຮງ. ໝາກບົວເນາະ ກໍຊ່ວຍໄດ້. ໂດຍ. ແລ້ວຖ້າວ່າພວກເຮົາຫາກມີອາການກ່ຽວກັບເລື່ອງປອດ ອັນນີ້ພວກເຮົາຈະຕ້ອງໄດ້ເອົາໃຈໃສ່ເນາະ ເອົາໃຈໃສ່. ເປັນຫຍັງພວກເຮົາຈະຕ້ອງໄດ້ເອົາໃຈໃສ່? ເພາະວ່າປອດຂອງພວກເຮົານີ້ ມັນໄປກ່ຽວຂ້ອງເນາະ ຄືສົມມຸດວ່າເວລາຂອງປອດນີ້ນະ ຖ້າວ່າພວກເຮົາຫາກເບິ່ງຢູ່ໃນລະບົບມື້ໜຶ່ງ ມື້ໜຶ່ງ ໂດຍ ມັນຈະ ລະບົບຂອງປອດນີ້ຈະຢູ່ປະມານ 3 ໂມງເຊົ້າຮອດ 5 ໂມງເຊົ້າ. ໂດຍ. 3 ໂມງເຊົ້າຮອດ 5 ໂມງເຊົ້ານີ້ເປັນເວລາຂອງປອດ. ຖ້າວ່າ ໂດຍ ຊ່ວງນັ້ນຫາກພວກເຮົາຫາກໄດ້ນອນຫຼັບດີແລ້ວ ແລ້ວລຸກຂຶ້ນມາຫາຍໃຈເອົາອາກາດສົດໆ ໂດຍ ເນາະ ມັນກໍຈະເຮັດໃຫ້ປອດຂອງພວກເຮົານີ້ໄດ້ປ່ຽນອາກາດ. ໂດຍ. ປ່ຽນອາກາດ ໄດ້ຝຶກໃຫ້ປອດນີ້ແຂງແຮງນີ້ ຝຶກຈັ່ງໃດ? ກໍຝຶກຄືຜ່ານມາໄດ້ເວົ້າເທື່ອໜຶ່ງແລ້ວເນາະວ່າ ຕ້ອງໄດ້ເປົ່າລົມຍາວໆອອກ. ໂດຍ. ເປົ່າອອກໃຫ້ໝົດກ່ອນ ແລ້ວມັນຫາກສືບເຂົ້າແຮງໆເອງ ແລ້ວມັນຈະເຮັດໃຫ້ປອດມັນເຕັມເນາະ ເພາະວ່າອາກາດທີ່ມັນຢູ່ຊ່ວງຫຼັງ ຊ່ວງລຸ່ມຂອງປອດນະ ບາງເທື່ອນີ້ອາກາດມັນຈະບີບອອກບໍ່ໝົດ ຄັນບໍ່ໝົດແລ້ວມັນກໍກາຍເປັນອາກາດທີ່ມັນບໍ່ສະອາດນະ ມັນບໍ່ສະອາດ ແລ້ວມັນກໍຈະເຮັດໃຫ້ອົກຊີຢູ່ໃນອາກາດນັ້ນບໍ່ຫຼາຍ. ໂດຍ. ເວລາທີ່ເລືອດມາຮັບ ເວລາທີ່ເລືອດມາຮັບເອົາອົກຊີນະ ໂດຍ. ມັນກໍຈະໄດ້ຮັບເອົາສ່ວນທີ່ມັນເປັນອາກາດບໍ່ບໍລິສຸດ ເຂົ້າໄປນຳ. ສະນັ້ນແຫຼະ ຈຸດນີ້ນີ້ແຫຼະ ຍັງຄ່ອຍວ່າ ຖ້າຈະເບິ່ງເວລາຂອງປອດກໍຢູ່ຊ່ວງເຊົ້າໆ 3 ໂມງຮອດ 5 ໂມງເຊົ້າ ແລ້ວຫຼັງຈາກນັ້ນ 5 ໂມງເຊົ້າຮອດ 7 ໂມງເຊົ້າ ຈະເປັນເວລາຂອງລຳໄສ້ໃຫຍ່. ໂອ້ ເຫັນບໍ່ ເຂົາເຈົ້າເຮັດວຽກຄູ່ກັນເດ້. ໂດຍ ໂດຍ. ລະຫວ່າງປອດກັບລຳໄສ້ໃຫຍ່ເນາະ ລຳໄສ້ໃຫຍ່ນີ້ ເຂົາເຈົ້າຈະຕ້ອງໄດ້ຂັບພິດອອກ ເຂົາເຈົ້າ ໜ້າທີ່ຂອງລາວຄືຂັບພິດອອກ ຂັບພິດອອກຈາກຮ່າງກາຍຂອງເຮົາເນາະ. ແມ່ນ ສະນັ້ນນະ ຖ້າເຮົາຕື່ນເຊົ້າ ຕື່ນເຊົ້າມາ ຈະຕ້ອງໄດ້ກິນນ້ຳຫຼາຍໆ ເພື່ອໃຫ້ໄປຂັບຖ່າຍ ຂັບຖ່າຍອອກ. ໂດຍ. ຖ້າວ່າເຮົາຫາກກິນນ້ຳອຸ່ນປະມານຫ້າຈອກ ຫົກຈອກ ແລ້ວກໍຢາກໄປເຂົ້າຫ້ອງນ້ຳ ກໍໄປເຂົ້າຫ້ອງນ້ຳ ໂດຍ ເປົ່າລົມຍາວໆ ເພື່ອໃຫ້ຊ່ວຍໃນການຂັບຖ່າຍອີກ. ໂອ້ ໂດຍ ໂດຍ. ອັນນີ້ຈະເປັນລະບົບທີ່ເຮັດໃຫ້ລະບົບຫາຍໃຈຂອງພວກເຮົານີ້ມັນຈະດີ ເພາະວ່າ ໂດຍ ເພາະວ່າຫຍັງ ຖ້າວ່າເຮົາຫາກບໍ່ຂັບຖ່າຍນະ ໂດຍ. ຢູ່ໃນລຳໄສ້ໃຫຍ່ຂອງເຮົາ ມັນມີພິດ ມັນມີພິດ ແລ້ວພິດທີ່ເຮົາບໍ່ຂັບຖ່າຍອອກຫັ້ນນະ ມັນຈະກັບຄືນເຂົ້າມາຫາລະບົບ ມາຫາລະບົບ. ສະນັ້ນນີ້ ມັນຈະເຮັດໃຫ້ພວກເຮົານີ້ໄດ້ຮັບພິດພາຍໃນຂອງພວກເຮົາ ໄດ້ຮັບພິດທີ່ມີຢູ່ໃນພາຍໃນຂອງພວກເຮົາທີ່ມັນສ້າງເອງຫັ້ນນະ ຄືລະບົບ ໂດຍ. ລຳໄສ້ໃຫຍ່ຂອງພວກເຮົານີ້ນະ. ສະນັ້ນແຫຼະ ຢູ່ໃນລະບົບລຳໄສ້ໃຫຍ່ນີ້ ມັນຈະເປັນສິ່ງເສດເຫຼືອ ໂຕຊ່ວຍຢູ່ໃນລະບົບລຳໄສ້ໃຫຍ່ຂອງເຮົາ ຈະມີຈຳນວນໜຶ່ງກໍຈະເປັນພວກຈຸລິນຊີຕົວດີເນາະ ເຄີຍໄດ້ຍິນເນາະ. ໂອ້ ຈຸລິນຊີ ໂດຍ ໂດຍ. ຈຸລິນຊີຕົວດີນີ້ກໍຈະເປັນພວກທີ່ວ່າໄປຊ່ວຍຍ່ອຍກາກໃຍອາຫານທີ່ມັນ ໂດຍ ມັນຕົກຄ້າງ ມັນຕົກຄ້າງ ແລ້ວກໍຈະເຮັດໃຫ້ພວກເຮົານີ້ ມັນຈະປ່ຽນສິ່ງເສດເຫຼືອ ໂດຍ. ຈາກທີ່ມັນບໍ່ດີແລ້ວ ແລ້ວມັນມາປ່ຽນໃຫ້ກາຍເປັນສານອາຫານ ກາຍເປັນວິຕາມິນ B1 B2 ແລ້ວແຕ່ ເພາະວ່າພວກຈຸລິນຊີນີ້ມັນມີຫຼາຍຊະນິດ. ໂດຍ. ຈຸລິນຊີຢູ່ໃນລຳໄສ້ເຮົານີ້ ມັນມີຫຼາກຫຼາຍເທົ່າໃດແຮ່ງດີໂຕນີ້ນະ ໂດຍ ເພາະວ່າມັນຈະຊ່ວຍປ່ຽນພວກສິ່ງເສດເຫຼືອຢູ່ໃນລຳໄສ້ຂອງເຮົາ ໂດຍ ໃຫ້ກາຍມາເປັນປະໂຫຍດໃຫ້ກັບຮ່າງກາຍຂອງພວກເຮົາໄດ້. ອັນນີ້ມາຈາກໃສ? ມາຈາກພວກອາຫານທີ່ໝັກ ອາຫານທີ່ໝັກດອງ ໝັກ ຄືອາດຈະເປັນ ນົມສົ້ມບໍ ອາດຈະເປັນສົ້ມຜັກບໍ ຄືເກົາຫຼີນີ້ເຂົາຈະມັກກິນກິມຈິ ກິມຈິເນາະ ເປັນອາຫານດອງ. ແມ່ນ ອັນນັ້ນກໍດີ ເພາະວ່າມັນຈະໄປຊ່ວຍເພີ່ມອັນນ່າ ຈຸລິນຊີຕົວດີໃຫ້ເຮົາ. ໂດຍ ແລ້ວສ່ວນອາຫານທີ່ຈະໄປຊ່ວຍເຮັດໃຫ້ຈຸລິນຊີເຮົາໄດ້ຮັບອັນນ່າ ອາຫານເພື່ອມາອັນນີ້ກໍຄືພວກກາກໃຍຕ່າງໆ ທີ່ພວກເຮົາກິນຜັກ. ໂດຍ ກິນຜັກ ຜັກທີ່ພວກຈຸລິນຊີມັກນະ ກໍຄືພວກອັນນ່າ ໝາກເໝືອກບໍ ເປັນເໝືອກໆໜ້ອຍໜຶ່ງ. ໂດຍນະ ຜັກທີ່ມີເໝືອກໆໜ້ອຍໜຶ່ງ ມັນຈະເຮັດໃຫ້ພວກຈຸລິນຊີເຮົານີ້ໄດ້ຮັບສານດີ ແລະມາຊ່ວຍເຮັດໃຫ້ລະບົບຂອງພວກເຮົາດີເນາະ. ອັນນີ້ມັນກໍເປັນພື້ນຖານຕໍ່ໄປເຮັດໃຫ້ລະບົບທາງເດີນຫາຍໃຈຂອງພວກເຮົາ ມັນເຮັດວຽກຮ່ວມກັນເດ້. ໂດຍ ທັງປອດ ແລະ ລຳໄສ້ໃຫຍ່ຈັ່ງຊີ້. ໂອ້ ແມ່ນ ໂດຍ ໂດຍ ໂດຍ. ທ່ານຜູ້ຊົມ, ລະບົບທາງເດີນຫາຍໃຈເປັນລະບົບສຳຄັນ, ສະນັ້ນພວກເຮົາຕ້ອງສ້າງພູມຄຸ້ມກັນໃຫ້ລະບົບດັ່ງກ່າວມີຄວາມສົມດຸນ ຄືດັ່ງແມ່ຄຸນດີໄດ້ອະທິບາຍໄປນັ້ນ. ມື້ນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ທ່ານຜູ້ຊົມ, ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບເຂົ້າມາສູ່ໄລຍະຕໍ່ໄປ.